ເອົາ ເປີດພາບມາຕອນແລງເດີ ມື້ນີ້ທຸກຄົນເນາະ. ກ່ອນອື່ນກະທັກທາຍສະບາຍດີ ສະຫວັດດີພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບສາວແກ້ວມື້ນີ້ເນາະ ເປັນຕອນແລງໆ ພີ່ນ້ອງເອີຍເນາະ ຕອນແລງ ຫຼັງຈາກທີ່ຝົນຕົກເຊົາພີ່ນ້ອງເນາະ ຝົນຕົກເບິດມື້ ເບິ່ງແດ່ທ້ອງຟ້າກະທຸກຄົນ ໂອ້ຍ ຊົງຊິໂຍດມາອີກແທ້ນີ້ເນາະ. ດຳນາແລ້ວແລ້ວພີ່ນ້ອງເນາະ ແລ້ວໄດ້ສອງສາມມື້ແລ້ວ ແຕ່ວ່າບໍ່ໄດ້ຖ່າຍລົງຄລິບພີ່ນ້ອງເນາະ. ໂດຍ ຫຼັງຈາກທີ່ດຳນາແລ້ວແລ້ວພັດ ໂອ້ຍ ຝົນມາຕົກລົງມາທຸກຄົນເລີຍ ແຕ່ດຳນາຍັງບໍ່ແລ້ວນະ ມິດສະໝ້ອຍ ນ້ຳແຖວນີ້ກະດູດເອົາເນາະ ແຖວນີ້ກະດູດໃສ່ເບິດ ແຖວດູດຂຶ້ນມາ ຫຼັງຈາກທີ່ວ່າຝົນຕົກ ໂທດທີ ຫຼັງຈາກທີ່ວ່າດຳແລ້ວ ແລ້ວພັດຝົນຕົກມາສາມມື້ພີ່ນ້ອງເນາະ ສາມມື້ ສາມມື້ນີ້ແຫຼະຝົນຕົກ ໂອ້ຍ ຍັງບໍ່ອັນນັ້ນຈັກເທື່ອ ສາມມື້ນີ້ແຫຼະທີ່ວ່າຝົນຕົກມານະທຸກຄົນເລີຍເນາະ. ກະເລີຍອັນ ລົງມາຖ່າຍພາບບັນຍາກາດອັນຝົນຕົກ ໃຫ້ພີ່ໃຫ້ນ້ອງ ໃຫ້ FC ໄດ້ຄູ່ໄດ້ຄົນໄດ້ເບິ່ງໄດ້ຊົມນຳກັນກ່ອນເດີມື້ນີ້ເນາະ. ເດີ ລົງເລາະເບິ່ງນ້ຳກ່ອນພີ່ນ້ອງເອີຍ ໂອ້ຍເນາະ ໂພດໂພວ່ານ້ຳໄດ໋ນີ້ ລົງເລາະເບິ່ງກ່ອນເດີ ຝົນຕົກອີ່ຫຼີພີ່ນ້ອງເອີຍ ວ້າ ຕອນນີ້ນ້ຳຖ້ວມເບິດແຖວນີ້ ປາບໍ່ແລ່ນດວດ ໂອ້ຍ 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 ເບິ່ງນີ້ ໂອ້ໂຫ ມີແຕ່ມັນຊິອອກແກງແລ້ວບາດນີ້ ເບິ່ງນີ້ ຕິໂຕ ມື້ທີ່ດຳນານັ້ນ ນ້ຳຊິລ້າງມືກະບໍ່ມີ ນ້ຳຊິລ້າງມືລ້າງຕີນລ້າງຂີ້ຕົມອອກກະບໍ່ມີ ພີ່ນ້ອງເອີຍເນາະ. ບາດຝົນຕົກມາໃຫ້ໂດດ ນ້ຳຈົນຖ້ວມຮອດເຂົ້າ. ຖ້ວມເບິດບາດນີ້ ບາດຝົນຕົກກະຕົກແທ້ຕົກວ່າ ຕົກໄດ້ຕົກດີ ປາຕິໂຕເນາະ ໂອ້ ເຕັມໜອງບາດນີ້ ຖ້ວມຮອດໄຮ່ນາ ໂອ້ ນ້ຳໄຮ່ນີ້ກະເບິ່ງນີ້ ຄັນກົກເຂົ້າຂຶ້ນສູງເດ້ນີ້ ນ້ຳຈົນວ່າຊິແຊມຄັນ ຄັນນາສູງບໍ່ສູງກະພີ່ນ້ອງເນາະ. ເລາະເບິ່ງກ່ອນ ເລາະເບິ່ງໄຮ່ນາກ່ອນ ນ້ຳກ່ອນບາດນີ້. ໂອ້ຍ ເມື່ອກ່ອນເລາະນາແຫ້ງ ບາດນີ້ນີ້ ວ້າວ ນີ້ນ້ຳຕາມຄັນກະດີ ແຊມຄັນເຜື່ອໆ ຕົກມາອີກມື້ແລງນີ້ ນ້ຳອອກແກງເລີຍບາດນີ້ເນາະ ນ້ຳນານູນກະເບິ່ງນີ້ ໂອ້ ຕິໂຕ ຄືວ່າແຫຼະ ຕົກລົງມາໝົດມື້ເນາະ ສາມມື້ນີ້ພີ່ນ້ອງເນາະ ສາມມື້ ສາມມື້ນີ້ແຫຼະ ຫຼັງຈາກທີ່ວ່າຝົນຕົກລົງມານີ້ ມັນກະບໍ່ໄດ້ເວົ້າແລ້ວ ນ້ຳກະເປັ່ງຢູ່ ໂດດ ໂດດກະບໍ່ນັ້ນ ບໍ່ບົກຈັກເທື່ອ. ໂອ້ຍ ນ້ຳຖ້ວມເຫັນແຕ່ປາຍປະລໍ ກົກເຂົ້າຂ້ອຍ ແຄ່ນີ້ກະ ປາຕິໂຕ ເຫັນແຕ່ປາຍພູຂ້ອຍແບ້ ນີ້ ຫາກະດຳໃໝ່ອີກຕົວນີ້ ນີ້ເນາະ ໂອ້ໂຫ ປ້າ ບ່ອນນີ້ກະປູກິນ ປູນ້ອງຢູ່ ແຕ່ນີ້ກະປູກິນຈົນແປນ ຕິໂຕເນາະ ບໍ່ໄດ້ນ້ຳແລ້ວບາດນີ້ ນ້ຳອອກໄຫຼອອກດີແລ້ວນີ້ພີ່ນ້ອງເອີຍ ວ່າມັນມາກະບໍ່ໄດ້ແມ່ນງ່າຍ ອັນນີ້ກະເບິ່ງນີ້ ແຖວໄຮ່ນູນກະຍັງມີນ້ຳເຮີ້ຍ. ເບິ່ງເນາະ ເບິ່ງນ້ຳເບິ່ງໃນກ່ອນ. ຕິໂຕ ຖ້າວ່າໄຮ່ນີ້ເປັນໄຮ່ລຳໄມ້ນີ້ ວ້າ ແຮງຄັກ ແຮງຊິວ່າ ຖ້ວມເບິດແລ້ວນີ້. ນີ້ດຽວໃຄແນ່ແຕ່ເຮົາລຳກ່ອນ ໄປເບິ່ງໄຮ່ໃຫຍ່ກັບໄຮ່ຍາວກ່ອນ. ລຳຈົນເຈືອກັນເບິດທົ່ວເລີຍເນາະ ແຖວນາທົ່ງນີ້ນະ. ຖ້າວ່ານ້ຳມາບໍ່ໄດ້ກໍ ໂອ້ຍ ຈົນວ່າເປີດນ້ຳພຸ້ນແຫຼະພີ່ນ້ອງເອີຍເນາະ. ຕະ ໄຮ່ນີ້ໃຄແນ່ແຕ່ເຂົ້າເຮົາ ແບບວ່າເຮົາດຳກ່ອນນະ ມັນຂຽວ ເຮົາລະວ່າບໍ່ມີນ້ຳ. ມາເບິ່ງໃກ້ໆ ນ້ຳຈົນແຊມຄັນ ພີ່ນ້ອງເອີຍເນາະ. ໂອ້ ຕະ ນາຂ້ອຍ ນ້ຳຖ້ວມ ນ້ຳຖ້ວມນາ. ຄິດວ່າປີນີ້ຊິບໍ່ມີອັນນ້ຳຖ້ວມໃນປີນີ້. ໂອ້ຍ ບັດມາເບິ່ງໃກ້ໆໂລດ ຕະ ຄັນນາສູງ ກໍຍັງຈົນວ່າພຽງຄັນ ແຊມຄັນແພະໆນີ້. ຕະ ເບິ່ງແດ່ ນ້ຳຖ້ວມນາ ນ້ຳຖ້ວມນາ. ອັນນີ້ຈັ່ງວ່ານ້ຳຖ້ວມນາບາດນີ້ເນາະ. ດຳແດ່ໄດ້ພັດນ້ຳຖ້ວມ ຊິໄດ້ກິນຢູ່ບໍ່ ພໍ່ແມ່ພີ່ນ້ອງເອີຍ. ນີ້ ໃນທ້ອງຟ້າກະຄຶ້ມ ຄືເພິ່ນຊິໂຍດລົງມາອີກນີ້. ບາດຫວ່າງຫັ້ນຫັ້ນນາ ດູດນ້ຳແຕ່ໜອງມາໃສ່ ເຄາະໃສ່ ຢາກໃຫ້ມັນອັນນັ້ນ. ເບິ່ງນີ້ ແຖວນີ້ນະ ຖ້າວ່າກົກເຂົ້າບໍ່ສູງແດ່ນີ້ ກໍໃຫ້ກວນວ່າ ອັນນ້ຳຂອງ ນີ້ ຖ້ວມເບິດແຖວອ່າງລົງໄປນີ້. ໂອ້ໂຫ ໃຫ້ກວນນ້ຳຂອງ. ຄັນຂຶ້ນລົງມາອີກມື້ແລງນີ້ ຊ້ຳຊິເກັບແມງຈີລໍນີ້ ຫາເກັບແມງຈີລໍແມງຈີໂປ່ມເລີຍ. ນ້ຳຖ້ວມນາປີນີ້ ຄິດວ່າປີນີ້ຊິບໍ່ເຫັນຈັກເທື່ອ ເພາະວ່າຕັ້ງແຕ່ເຮົາດຳມາເນາະ ເລີ່ມດຳນາ ຝົນຕົກ ຝົນຕົກສອງເທື່ອ ຕົກແຮງແດ່ນະ ກໍເລີຍດູດນ້ຳນ້ຳໜອງດຳ ດູດດຳເບິດທົ່ງເລີຍ. ບັດມາມື້ນີ້ພັດວ່າ ປາຕິໂຕ ນີ້ ໂອ້ ນ້ຳມີຕູ້ກະເຫັນແຕ່ປາຍປະລຸປະລໍ. ຊິເຫຼືອບໍ່ລາວ? ໂອ້ ປາແລ່ນລຸດໆໆນີ້. ນີ້ ປາແລ່ນຕາມຄັນນາ. ອຸ້ຍ ເປັນຫຍັງຊັ້ນນີ້? ງູ ອຸ້ຍ ງູ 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 ງູແຕ່ແຮ ຕິໂຕ ເອົາ ລອງເບິ່ງງ່າຍ. ເອົາເບິ່ງຕາມໄຮ່ເລັກນ້ອຍ. ອຸ້ຍ ນ້ຳເນາະ ຫຼືວ່ານ້ຳຕົກລົງມາກໍຕົກໄດ້ຕົກດີ ຕົກໂພດຕົກເດືອ ຕົກຈົນວ່າອັນນັ້ນ. ເຫັນແຕ່ປາຍປະລໍ. ເນາະ ນ້ຳຖ້ວມນາໝົດແລ້ວພີ່ນ້ອງເອີຍ ບາດນີ້ເນາະ ບໍ່ນຶກວ່ານ້ຳຕົກລົງມາກະຕົກໄດ້ຕົກດີ. ບາດຝົນຕົກກະຕິ ບາດຝົນຕົກກະຈົນເປີດຮອດນ້ຳ. ບໍ່ພໍບໍ່ບັດນີ້? ເຮົາວ່າເຈົ້າແລ້ວບໍ່ໄດ້ ເຮົາວ່າເຈົ້າແລ້ວບໍ່ໄດ້. ເຮົາວ່າຕູ້ຂວັນແລ້ວແລ້ວຕົວະ. ເອົາ ເປັນຂີ້ກ້າບໍ່? ຄືບໍ່ເປັນຊິໄປໃສ ລຳແຕ່ເຫິງ ລຳກໍແຕ່ເຫິງເນາະ. ເນາະກິບ. ຫຼຸດຕິດ ຫຼຸດຕິດຫຼຸດຕໍ່ຕິ ແລ້ວຫາກວ່າຝົນຕົກລົງມາໂລດ. ຈັກມາແຕ່ສີໃດ ໂຕດຳແລ້ວກໍເຫັນແຕ່ປາຍປະລູປະລໍ. ໂຢ ມັນບໍ່ມີນ້ຳເບາະ? ຊ່ວງຊິອັນບໍ່ເກີດເນາະ ຫຍ້າເນາະ. ເພິ່ນຢາກເມືອ. ເຂົ້າຍັງຊິໂຕນີ້ມີຕຸ ນີ້ ບັດໂຕທີ່ເຮົາລົກວານນີ້ເຂົ້າຍັງຊັ້ນນີ້ນະ ຄືກັນກັບເຂົ້ານີ້ແທ້ວະ. ຄືວ່າແລ້ວມັນຢາກເຂົ້າເຕ້ຍໆເນາະ. ອັນນີ້ເຂົ້າຍັງຈະໂຕເທິງນີ້ກະ ແມ່ນ ໂຕນີ້ກະແມ່ນນີ້ເຂົ້າເຈົ້າ. ມັນນ້ຳລາຍຍັງລົກຍາກຢູ່. ພໍອີກແລ້ວ. ເຮີ້ຍ ຢ່າຊິມາອີກແດ່ນະ ມາເລີຍ. ບາດເພິ່ນໄດ້ຕົກກະແມ່ນງ່າຍ. ວ້າຍ ວ້າຍ ແຕ່ເກົ່າມືດມາກໍມືດໄປ. ຄືແຈ້ງຫຍັງບາງຢູ່ຕິ ລາກດຽວທາງໃຕ້ມືດ ແຈ້ງໄປ. ນີ້ໂລດເນາະ ຢ່າມືດມາກໍຈ້າໂລດ. ໂອ້ຍ ໂພດວ່ານ້ຳ ບາດນີ້ເນາະ ເຫຼືອທີບເຫຼືອແລນບາດນີ້. ໃນໄຮ່ນີ້ກໍວ່າ ພີ່ນ້ອງເອີຍເນາະ ນ້ຳຖ້ວມນາບາດນີ້. ເພາະວ່າ ຈັກຊິວ່າແນວໃດເນາະ ຄືວ່າແຫຼະ ມັນຕົກຄູ່ມື້ຄູ່ເວັນ ຕົກສາມມື້ ສອງມື້ ສາມມື້ ມັນກະຖ້ວມໝົດແລ້ວເຮີ້ຍ. ອັນນີ້ນີ້ ຫ້ວຍ ຖ້າວ່າອັນນ່າ ເຂົ້າບໍ່ສູງນີ້ ເຮົາບໍ່ລຳກ່ອນນີ້ ໂອ້ຍ ເຫັນແຕ່ປາຍພຸ້ນກໍລໍໄຮ່ນີ້ນະ. ໃຫ້ແນ່ແຕ່ເຮົາລຳກ່ອນເນາະ ມັນກໍເລີຍຖ້ວມມາກໍໄຄແນ່ໜ້ອຍໜຶ່ງ. ໂຕທີ່ລຳ ຄັນລຳຫຼັງໄຮ່ນູນກໍເບິ່ງແນ່ ຍັງເຫຼືອແຕ່ປາຍປຸດຸປະລໍ. ນ້ຳຫົວບໍ່ຄືລົງນີ້ບໍ່? ໂອ້ ບໍ່ເນາະ ແມ່ນນ້ຳຫົວ ນ້ຳໄຫຼລົງນີ້. ເອົາຫົວກະຢ່າມັນດອກລະເຮີ້ຍ ເພາະວ່າມັນວ່າຫຼາຍຢູ່ ຝົນຕົກມາຄູ່ມື້ເນາະ. ໄຮ່ນູນນີ້ກະລຳມື້ສຸດທ້າຍພີ່ນ້ອງເນາະ. ມື້ລຳກະລຸນ້ຳຂຶ້ນມາໃສ່ ເພື່ອຊິພໍກະເຫິງເຕີບ ເປັນຊົ່ວໂມງ. ບັດນີ້ໂລດຖ້ວມເຫັນແຕ່ປາຍ. ຂຽດຈົນໜ້າຮອກ ດີອົກດີໃຈ ຝົນຕົກເພິ່ນວ່າເນາະ. ເອົາ ສຳລັບຄລິບນີ້ກໍຊິປະມານນີ້ເດີ ພໍ່ແມ່ພີ່ນ້ອງ FC ປ້າລຸງກັນເບິດສູ່ຜູ້ສູ່ຄົນ ຊິພາເປີດພາເບື່ອກັນເດີເນາະ. ຂອບຄຸນ ຂອບຄຸນທີ່ເຂົ້າມາຊົມແຕ່ຕົ້ນຈົນວ່າຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ໂດຍ ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ. ໂດຍ ສະບາຍດີ.